ນະຄອນຫຼວງວຽງຈັນ ແລະ ນະຄອນເກີນເທີ ປະເທດຫວຽດນາມ ຈະສືບຕໍ່ຮ່ວມມືໃຫ້ເປັນຮູບປະທຳຫຼາຍຂຶ້ນ ເພື່ອເສີມສ້າງສາຍພົວພັນການຮ່ວມມືແບບພິເສດ, ໂດຍສະເພາະແມ່ນວຽກງານກະສິກຳ, ວຽກງານທ່ອງທ່ຽວ, ການສຶກສາ ແລະ ວຽກງານດ້ານຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ. ທ່ານ ສິລິລາດ ທົງສິງທອງເພັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບທ່ານ ລີ ໂລທາ ຮອງປະທານສະພາປະຊາຊົນນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນວັນທີ 13 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ທ່ານ ສິລິລາດ ທົງສິງທອງເພັງ ໄດ້ໃຫ້ການຕ້ອນຮັບດ້ວຍໄມຕີຈິດມິດຕະພາບແບບພິເສດ, ພ້ອມສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຈົບງາມຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ຜົນສຳເລັດການເລືອກຕັ້ງຜູ້ແທນສະພາແຫ່ງຊາດຫວຽດນາມຄັ້ງທີ 16 ເຊິ່ງແມ່ນເຫດການທາງການເມືອງທີ່ສຳຄັນຂອງພັກ, ລັດ ແລະ ປະຊາຊົນຫວຽດນາມ. ໃນໂອກາດນີ້ຍັງໄດ້ແຈ້ງສະພາບລວມການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໃຫ້ຊາບໂດຍສັງເຂບ. ໃນໄລຍະຜ່ານມາ, ນະຄອນຫຼວງວຽງຈັນໄດ້ມີການຮ່ວມມືກັບນະຄອນເກີນເທີ ມີຫຼາຍຂົງເຂດທີ່ພົ້ນເດັ່ນ, ເຊິ່ງໃນປີ 2017 ຫາ 2023 ຜ່ານມາ, ຄະນະການນຳຂັ້ນສູງຂອງນະຄອນຫຼວງວຽງຈັນກັບນະຄອນເກີນເທີ ກໍໄດ້ມີການຜັດປ່ຽນກັນເດີນທາງໄປຢ້ຽມຢາມ, ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງເປັນປົກກະຕິ, ເຊິ່ງສະແດງໃຫ້ເຫັນເຖິງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມທີ່ໝັ້ນຄົງທະນົງແກ່ນ. ສະນັ້ນ, ເພື່ອເຮັດໃຫ້ການຮ່ວມມືລະຫວ່າງສອງນະຄອນໄດ້ຮັບການຈັດຕັ້ງປະຕິບັດຕາມທິດລວມຂອງການຮ່ວມມືລະຫວ່າງສອງພັກສອງລັດ, ທາງນະຄອນຫຼວງວຽງຈັນໄດ້ສະເໜີໃຫ້ມີການເພີ່ມທະວີການໄປມາຫາສູ່ກັນ ລະຫວ່າງຄະນະຜູ້ແທນຂັ້ນສູງຂອງສອງນະຄອນ ແລະ ການແລກປ່ຽນຄະນະວິຊາການຂອງບັນດາພະແນກການຕ່າງໆໃຫ້ຫຼາຍຂຶ້ນ ແລະ ເປັນຮູບປະທຳຕົວຈິງ, ໂດຍສະເພາະແມ່ນວຽກງານກະສິກຳ, ວຽກງານທ່ອງທ່ຽວ, ວຽກງານການສຶກສາ, ວຽກງານດ້ານຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ. ເວົ້າລວມແລ້ວ, ນະຄອນຫຼວງວຽງຈັນພ້ອມຈະໃຫ້ການຮ່ວມມືເພື່ອເສີມຂະຫຍາຍສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະນະຄອນຫຼວງວຽງຈັນ ແລະ ນະຄອນເກີນເທີໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ທ່ານ ລີ ໂລທາ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ພິເສດ, ພ້ອມສັນຍາຈະສືບຕໍ່ເສີມສ້າງສາຍພົວພັນການຮ່ວມມືມິດຕະພາບຂອງສອງນະຄອນໃຫ້ເປັນຮູບປະທຳ ແລະ ໝັ້ນຄົງທະນົງແກ່ນ. ໃນໂອກາດດັ່ງກ່າວ, ທາງຄະນະຍັງໄດ້ມອບເງິນເພື່ອເປັນຂອງຂວັນໃຫ້ແກ່ນະຄອນຫຼວງວຽງຈັນ ນຳໃຊ້ເຂົ້າໃນການຈັດຕັ້ງວຽກງານອີກດ້ວຍ.